ເອົາ ຊັ້ນມີແຕ່ວ່າເນາະ ພີ່ນ້ອງເອີຍ ມີແຕ່ເອົາໃຫ້ເຈົ້ານີ້ ເຮົາຊື້ M100 ມາຕ້ອນ ມີແຕ່ແບ່ງກັນເດີ. ເອົາ ພຸ້ນລະ ຫຍັບເຂົ້າໄປໃນພຸ້ນ ເອົາຄັກໄດ້ເດີ. ຮັບ ເອີບ ໂອ້ຍ ຄັກເດນີ້ ຜ່ານ. ຜູ້ໃດແຕກຜູ້ນັ້ນບໍ່ມີແລ້ວ. ເຮີບ ໂອ້ ມີແຕ່ອັນນັ້ນຢູ່ເນາະ. ໂດຍ ຊື້ມາຕ້ອນເພິ່ນພີ່ນ້ອງເອີຍ. ທັງຕີນຊົງຕີນເສົານີ້ກໍຍັງຢູ່ເນາະ. ດຽວລໍນັ້ນກ່ອນ ແລ້ວຈັ່ງຄ່ອຍເຕະຄ່ອຍແປງເນາະ. ດຽວຄ່ອຍສູດຄ່ອຍຊຽນ. ໃບຫຍັງເຮີ້ຍນະ? ຮະ ນ້ອງນ້ຳ ໃບຫຍັງລະ? ໂດຍ ສຳບາຍດີ. ຄືມີ ບໍ່ແມ່ນຍອດອ້ອຍບໍ່ນະ? ຍອດອ້ອຍ. ຮະ? ອ້ອຍແດ່ ຫວາຍ ຫວາຍແດ່. ອໍ ມີຫວາຍພ້ອມ. ໂດຍ. ໂອ້ ຄັກແລ້ວນີ້. ສະບາຍດີ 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 ອ້າຍກະ ສະບາຍດີ. ເຂົ້ານ້ຳຫາ. ຮະ? ກິນແລ້ວບໍ່ເຂົ້ານ້ຳ? ຮຽບຮ້ອຍແລ້ວ ເຮົາໄປແວະກິນຢູ່ນີ້. ມາບໍ່ທັນຊ້ຳມື້ເຊົ້ານີ້ ກາບຂໍໂທດຂໍອະໄພນຳຫຼາຍໆ. ອັນນັ້ນ ຖາມບ່າວຈັນ ໃສ່ບ່າວຕູນ ກັບລຸງເຮີມ. ມາບໍ່ທັນຊ້ຳ ສວຍແດ່ໜ້ອຍໜຶ່ງ. ໝົດແລ້ວ. ໂທ້ ແລ້ວເປັນທີ່ຮຽບຮ້ອຍບາດນີ້ເນາະ. ເອົາ ພີ່ນ້ອງເອີຍ ແລ້ວເດີ ພີ່ນ້ອງເດີເນາະ. ຍົກເຮືອນນ້ອງນ້ຳເພິ່ນ ທາງບ່າວຕູນກໍມາບໍ່ທັນພີ່ນ້ອງ ກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ກະມາບໍ່ທັນໃນຊ່ວງເພິ່ນຍົກເສົາຍໍເສົາເນາະ ກະທາງທີມງານເຮົາກໍມາທັນຢູ່ພີ່ນ້ອງເອີຍ. ຄົງຊິແລ້ວຮຽບຮ້ອຍແລ້ວ ຕາມເບິ່ງເນາະ. ກິນເຂົ້າກິນນ້ຳກໍໄດ້ ແວະເຂົ້າມາຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ. ເອົາ ດີໃຈນຳຫຼາຍໆ ທາງບ່າວຕູນກໍໄດ້ ວັນທີ່ລໍຄອຍກໍມາເຖິງເປັນທີ່ຮຽບຮ້ອຍເນາະ ກໍໄດ້ຍົກໄດ້ຍໍ ກົງກັບວັນເສົາເນາະ ວັນເສົາ ວັນທີ 8 ພີ່ນ້ອງເອີຍ ເດືອນ 4 ລາວເນາະ. ບໍ່ແມ່ນຂຶ້ນ 10 ຄ່ຳບໍ່ມື້ນີ້ ຫຼືວ່າຈັ່ງໃດ ບ່າວຕູນກໍຈຳບໍ່ໄດ້ແຫຼະເນາະ. ເອົາ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນກັບບ່າວຕູນເນາະ. ດຽວທາງບ່າວຕູນຊິເອົາ M100 ເຂົ້າໄປໃຫ້ທາງອ້າຍຊ່າງເພິ່ນກ່ອນພີ່ນ້ອງເອີຍ. ກະດີແລ້ວລະເນາະ ກະໃຫ້ເພິ່ນຂຶ້ນຈັ່ງຊີ້ລະກະ ບ່າວຕູນກະຊິໄດ້ກະກຽມຕຽມໄມ້ບົງກົບມາໃຫ້ເນາະ ຢ້ານວ່າເພິ່ນຖ້າພີ່ນ້ອງ ໃຫ້ເພິ່ນປູແປ້ນປູຫຍັງໃຫ້ຮຽບຮ້ອຍກ່ອນເນາະ. ເພາະວ່າປູແປ້ນເສັດແລ້ວ ລະກະຂຶ້ນເສັ້ນຝາ ຂຶ້ນເສັ້ນຝາກໍແມ່ນພ້ອມວົງກົບຫັ້ນນະພີ່ນ້ອງ. ດຽວທາງບ່າວຕູນຊິຈັດສັນມາໃຫ້ເນາະ ກະບານຕາມມາທີຫຼັງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ດຽວເຂົ້າໄປຫາອັນອ້າຍເພິ່ນກ່ອນເນາະ. ຄືຊິຄົນຫຼາຍເຕີບຢູ່ຕາມເບິ່ງເນາະ ມື້ເຊົ້ານີ້ເຫັນນຳຄລິບທີມງານພີ່ນ້ອງເອີຍ ເພິ່ນຍົກຍໍ ຊິພິເສດແດ່ໜ້ອຍໜຶ່ງເນາະ ເຮືອນນ້ອງນ້ຳນີ້ກໍຄືພວກຄືມັນພີ່ນ້ອງເອີຍ ປະກົບສອງໂຕເລີຍ. ຄືມັນນະ ໂອ້ ສ່ວນຫຼາຍຢູ່ເທິງນັ້ນຊິໂຕດຽວ ເຮືອນນ້ອງໄຊກໍໂຕດຽວນີ້ ພວກຄືໂຕນີ້ໂຕດຽວ ແຕ່ນີ້ປະກົບສອງ ເລື່ອງຄວາມແໜ້ນຄວາມໜານີ້ສຸດລະ ບ່າວຕູນວ່າ ສອງເບິດເລີຍ ທັງເທິງສອງ ທັງເທິງສອງ ຂ້າງລ່າງສອງເນາະ. ຄັກໆ ພີ່ນ້ອງ ປາດໂທ້ ໂອ້ ຫັນໜ້າມາທາງພີ້ ແຕ່ບັນໄດນີ້ໜ້າຊິແມ່ນທາງນີ້ຕາມເບິ່ງເນາະ. ຮຽບຮ້ອຍເນາະ. ເອົາ ສຳບາຍດີເດີອ້າຍເດີ ສຳບາຍດີ. ພາກັນກິນເຂົ້າກິນນ້ຳແລ້ວ ຮຽບຮ້ອຍແລ້ວເນາະ. ຄົນມາຫຼາຍບໍ່ມື້ເຊົ້ານີ້? ຫຼາຍຢູ່ເນາະ. ຂໍໂທດຂໍອະໄພຫຼາຍໆ ມາບໍ່ທັນຊ້ຳ ກໍເລີຍມາອັນທີຫຼັງໝູ່ເນາະ. ກະເພິ່ນຫາແຂກຄົນຢູ່ໃນບ້ານໃນຊ່ອງນີ້ແຫຼະພີ່ນ້ອງເນາະ. ມາຍົກມາຍໍ ຊ່ອຍກັນຄົນລະນິດຄົນລະໜ້ອຍເນາະ. ເອົາ ຊັ້ນມີແຕ່ວ່າເນາະ ພີ່ນ້ອງເອີຍ ມີແຕ່ເອົາໃຫ້ເຈົ້ານີ້ ເຮົາຊື້ M100 ມາຕ້ອນ ມີແຕ່ແບ່ງກັນເດີ. ໃຫ້ກັບຜູ້ລະທີມງານເຈົ້າຢູ່ເທິງພຸ້ນ ເພິ່ນບໍ່ຢາກເພີ່ມບໍ່? ບໍ່ໃຫ້ເພິ່ນແດ່ ຖາມເພິ່ນດູ ເອົາບໍ່ວ່າແນວນີ້. ພຸ້ນ ຢູ່ເທິງພຸ້ນ ບໍ່ ໃຫ້ເຂົາລົງກ່ອນ ໃຫ້ລົງມາກ່ອນ. ໂຍນໃຫ້ໂລດ ເປັນຫຍັງ? ໂຍນໂລດ ໂຊສີມືໂລດນັ້ນ. ເອົາ ພຸ້ນລະ ຫຍັບເຂົ້າໄປໃນພຸ້ນ ເອົາຄັກໄດ້ເດີ. ຮັບ ເອີບ ເວີຍ ຄັກເດນີ້ ຜ່ານ ບໍ່ໄດ້ແຕກ ຜູ້ນັ້ນບໍ່ມີແລ້ວ. ເອົາ ເຈົ້າບາດນີ້ ຮຶບ ໂອ້ ມີແຕ່ອັນນັ້ນຢູ່ເນາະ. ໂດຍ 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 ຊື້ມາຕ້ອນເພິ່ນພີ່ນ້ອງເອີຍ. ທັງຕີນຊົງຕີນເສົານີ້ກໍຍັງຢູ່ເນາະ. ດຽວລໍນັ້ນກ່ອນ ດຽວຈັ່ງຄ່ອຍເຕະຄ່ອຍແປງເນາະ. ດຽວຄ່ອຍສູດຄ່ອຍຊຽນ. ເອົາ ມື້ນີ້ກໍຄົງຊິໄປໄດ້ຫຼາຍເຕີບຢູ່ ບໍ່ຕູນວ່າ ກໍຖືວ່າຮຽບຮ້ອຍແລ້ວເນາະ. ດຶງຍົກດຶງຍໍຂຶ້ນນີ້ກໍໄດ້ ດີໃຈນຳຫຼາຍໆ ທັງບໍ່ຕູນກໍໄດ້ ໃນການຕໍ່ຄືຕໍ່ຄາງເພິ່ນກໍຊິແຕກຕ່າງກັນລະເນາະ. ແບບຊີ້ນະໂອເຄເລີຍແຫຼະພີ່ນ້ອງ ຄັກໆໆໆ. ໃບຫຍັງເຮີ້ຍນະ? ຮະ ນ້ອງນ້ຳ ໃບຫຍັງລະ? ໂດຍ ສຳບາຍດີ. ຄືມີ ບໍ່ແມ່ນຍອດອ້ອຍບໍ່ນະ? ຍອດອ້ອຍ. ຮະ? ອ້ອຍແດ່ ຫວາຍ ຫວາຍແດ່. ອໍ ມີຫວາຍພ້ອມ. ໂດຍ. ໂອ້ ຄັກແລ້ວນີ້. ສະບາຍດີ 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 ອ້າຍກະ ສະບາຍດີ. ເຂົ້ານ້ຳຫາ. ຮະ? ກິນແລ້ວບໍ່ເຂົ້ານ້ຳ? ຮຽບຮ້ອຍແລ້ວ ເຮົາໄປແວະກິນຢູ່ນີ້. ມາບໍ່ທັນຊ້ຳມື້ເຊົ້ານີ້ ກາບຂໍໂທດຂໍອະໄພນຳຫຼາຍໆ. ອັນນັ້ນ ຖາມບ່າວຈັນ ໃສ່ບ່າວຕູນ ກັບລຸງເພີມ. ມາບໍ່ທັນຊ້ຳ ຊ່ວຍແດ່ໜ້ອຍໜຶ່ງ. ໝົດແລ້ວ. ເຂົາວ່າຖ້າ 8 ໂມງນີ້ຍັງບໍ່ເຫັນສະໝອຍ. ເພິ່ນ ຖາມອາຈານຫັ້ນ ອາຈານຫຍັງ? ອາຈານ ອາຈານລາວບໍ່? ອາຈານລາວ. ວ່າ ໂອ້ຍ ບໍ່ໄດ້ແລ້ວ. ເລີຍບັດ ເຫັນເພິ່ນໂທມາຫາເຮົາຢູ່ມື້ເຊົ້ານີ້ ເຮົາພັກຢູ່ພຸ້ນເຊໂປນພຸ້ນ ກໍເລີຍວ່າເພິ່ນມາຖ້າກັນຫຼາຍຄົນ ແລ້ວເພິ່ນຢ້ານວ່າມັນເຊັດມັນສວຍ ແລ້ວກະຄຳ ເພາະສະນັ້ນແລ້ວກະເຮົາກໍເລີຍບອກວ່າ ຫາເພິ່ນຍົກລົດແລ້ວ ວ່າຢ້ານວ່າຊາວບ້ານເພິ່ນເນາະ ຟ້າວໄປເຮັດວຽກເຮັດງານ ຂົນມັນຂົນຫຍັງເພິ່ນນັ້ນແຫຼະ ກໍເລີຍວ່າເອົາຈັດການໂລດເລີວ່າຫັ້ນນະ ຢ້ານມັນບໍ່ທັນ. ອັນນີ້ກໍ ຈັນນັ້ນເອີ້ນວ່າໂທບ່າວຈັນກ່ອນເດີ ໃຫ້ບ່າວຈັນມາ. ໂດຍ. ຖ້າ ລະຖ້າເພິ່ນຫັ້ນແຫຼະ. ດີແລ້ວເນາະ ປະມານຈັກໂມງຊັ້ນ ອັນຍົກຂຶ້ນນີ້ນະ? ປະມານ 7 ໂມງ 7 ໂມງ 8 ໂມງ. 8 ໂມງ. ແມ່ນ. ເພາະວ່າເພິ່ນກໍມາຖ້າຫຼາຍເນາະ. ແມ່ນ. ມັນກໍເຊັດສວຍແລ້ວພີ່ນ້ອງເອີຍ ກໍບໍ່ເປັນຫຍັງດອກເນາະ ກໍຍັງດີດອກ ທັງທີມງານເຮົາກໍມາ ເບົາສຽງເບົາຫຍັງນຳແດ່ ອາຈານລາວກໍຄົງຊິກັບມື້ນີ້ແຫຼະ ເບິ່ງນີ້. ໂດຍ. ອາຈານລາວກັບມື້ນີ້ບໍ່? ແມ່ນ ລາວວ່າຊິ ບ່າວຈັນກໍກັບ. ຮະ? ບ່າວຈັນ. ບໍ່ ຍັງຢູ່ລະ ຍັງບໍ່ທັນໄດ້ກັບ. ມີແນວຊິຕ້ອນເພິ່ນແລ້ວ. ເພິ່ນເມືອມື້ນີ້ ທັງອາຈານລາວ ບ່າວຈອນ ບ່າວນ້ອຍ. ໂດຍ. ບ່າວນ້ອຍຊຽງລາຍນະ. ໂດຍ. ມີແນວຊິຕ້ອນ. ຄາວຽກຄືກັນ. ບໍ່ເປັນຫຍັງ ບໍ່ເປັນຫຍັງ. ຄືວ່າລະຊິໃຫ້ນາງນ້ຳກັບແມ່ມັນໃຫ້ໄປຫາໜໍ່ໄມ້. ໄປຫາຢູ່ໃສອ້າຍ? ໄປຫາແຖວອັນນັ້ນແຫຼະ ແຖວຫຼັງແຖວດົງຫັ້ນແຫຼະ. ມັນຊິມີຢູ່ບໍ່? ບໍ່ມີ ຄືເວົ້າຫັ້ນແຫຼະ ຜູ້ລະໜ້ອຍ ຜູ້ລະໜ້ອຍຫັ້ນແຫຼະ ແບ່ງປັນຫັ້ນແຫຼະ. ບໍ່ເປັນຫຍັງ ໂອ້ຍ ບໍ່ເປັນຫຍັງດອກ. ແຕ່ລາວບໍ່ເວົ້າຫຍັງ ແຕ່ວ່າ ຢາກໃຫ້ ໃຈນ້ອງນ້ຳຫັ້ນແຫຼະ. ຢາກໃຫ້ດ້ວຍນ້ຳໃຈວ່າຊັ້ນຊະເນາະ. ແມ່ນ. ບໍ່ ຖ້າວ່າມັນຍາກແລ້ວກໍບໍ່ເປັນຫຍັງດອກ ເພາະວ່າມັນກໍຂະມັງເດ້ ຄືຊີ້ແຫຼະເນາະ. ໂດຍ. ມັນບັດປະກົບກັບມື້ນີ້ແດ່ບາດນີ້ຫັ້ນນະ ມັນແລ່ນພຸ້ນແລ່ນພີ້ກໍບໍ່ເປັນຫຍັງດອກ. ໂດຍ. ມີແຕ່ວ່າໄວ້ມື້ໜ້າມື້ໃນ. ກໍຊິມາລຸຢູ່. ຜິດທາງລາວແລະລາວເມືອຫັ້ນ ຜິດແລ້ວ ຜິດແນວວ່າ ຄືວ່າແນວບໍ່ມີຂອງຝາກຫັ້ນແຫຼະ. ບໍ່ເປັນ ຕອນນັ້ນແຫຼະ ບໍ່ເປັນຫຍັງອ້າຍ ບໍ່ເປັນຫຍັງ ຂອບໃຈຫຼາຍໆ ເພາະວ່າມັນກໍຊິໄດ້ມາອີກຢູ່ ທ່ຽວໄປທ່ຽວມານັ້ນແຫຼະເນາະ. ໂດຍ. ບໍ່ມີກໍບໍ່ເປັນຫຍັງເນາະ. ໄດ້ຫຍັງສູ່ເພິ່ນກິນມື້ນີ້? ປານິນ ເພິ່ນມາຍໍເຮືອນ. ຮະ? ປານິນ. ປານິນ ສາມໂຕ. ປາຕິດຄຸກ ພ້ອມກັບປາຕິດຄຸກ. ແມ່ນ. ໂອ້ຍ ຄຸກກັບຊີ້ນໝູໂຕໜຶ່ງ. ບໍ່ໄດ້ມາຍໍແຂກຍໍຄົນ ໝູ່ຄູ່ມາຍໍເຮືອນຍໍຊານນີ້ບໍ່? ແມ່ນ. ໃຫຍ່ຢູ່ບໍ່ໝູກໍໄດ້? ເຫັນໃຫຍ່ສ່ຳຂາ. ສ່ຳຂານີ້. ແຊບແຫຼະ. ກໍພໍດີເນາະ. ແມ່ນ ຊື້ມື້ວານນີ້ ບໍ່ແມ່ນວ່າຊິຊື້ໃຫ້ໝູນະ ຊື້ເຮັດຊຸມເຮົາເອງ. ອໍ ທີ່ນ້ອງນ້ຳເວົ້າມື້ວານນີ້ບໍ່ລະ? ເຮັດເຮົາເອງ. ໂດຍ. ເອົາ ຊື້ຮີດເຮົາ. ເອົາງ່າຍໆກໍມາເຮັດຮີດ ຈຳຮີດຈຳຄອງນີ້ນະເນາະ. ເຮົາຊິຂຶ້ນເຮືອນ. ແມ່ນດອກວ່າຊິໃຫ້ໝູກິນ ບໍ່ແມ່ນ ແຕ່ສ່ວນຫຼາຍເຮົາຊິເຮັດຮີດເຮົາເອງ. ທຸກເຮືອນທຸກຊານ. ແມ່ນ. ໄດ້ກຳຄູນຍືນນີ້ແຫຼະ. ແມ່ນໆໆ. ໝູບໍ່ເວົ້າ ໝູບໍ່ກິນ ໝູບໍ່ກິນກໍໝູບໍ່ເວົ້າຫຍັງດອກ ແຕ່ໝູຜູ້ໜຶ່ງເອົາຊ່ວຍຜູ້ໜຶ່ງ. ໂດຍ. ເອົາແຮງຜູ້ໜຶ່ງຫັ້ນແຫຼະ. ໂດຍ. ຢູ່ບ້ານເມືອງນັ້ນ. ໄດ້ແຫຼະ ນີ້ກໍໂອເຄແລ້ວກໍໄດ້. ອັນນີ້ກໍໄດ້ຍ້ອນບ້ານຍ້ອນເມືອງຫັ້ນແຫຼະ. ໂດຍ. ຍ້ອນໄດ້ຍ້ອນຊຸມເຈົ້າ. ໂດຍ. ຍ້ອນໄດ້ນຳບ້ານນຳເມືອງ ນຳອ້າຍນຳນ້ອງແລ້ວ. ພຸ້ນລະ ກະນີ້ລະ ຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະເນາະ ເພິ່ນຊົດເພິ່ນຊ່ອຍມາ ທາງເຮົາກໍບໍ່ໄດ້ມີຫຍັງດອກ ກໍມີແຕ່ນີ້ແຫຼະ. ແມ່ນ. ເປັນຕົວແທນວ່າຊັ້ນສາ ອັນຜູ້ໃຫຍ່ ສ່ຳນີ້ແຫຼະ ມີນຳສຸກບ່າວນະ. ໄດ້ ສ່ຳເຮົາໄດ້ຫັ້ນແຫຼະ. ໂດຍ ເຮົາກໍເປັນໃນນາມຕົວແທນຊື່ໆ ສະພານບຸນ ເຮົາກໍໄດ້ເປັນທຸລະໃຫ້ເພິ່ນ ກໍເປັນເງິນຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະ ອ້າຍເອີຍເນາະ. ເຈົ້າກໍສ່ຳເພິ່ນຫັ້ນແຫຼະ. ເຈົ້າກໍສ່ຳເພິ່ນຫັ້ນແຫຼະ. ເອົາເນາະ ກະດີອົກດີໃຈນຳເນາະ. ແມ່ນ. ມີຮອດມື້ນີ້ ມື້ນີ້ກະມາເຖິງແລ້ວ ກະໄດ້ຍົກຍໍເຮືອນຂຶ້ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. FC ເພິ່ນກໍຖ້າເບິ່ງຢູ່ເດ້ວ່າມື້ໃດເດ້ຊິຍົກຊິຍໍຂຶ້ນຈັກເທື່ອວ່າຊັ້ນ ຢາກເຫັນຮູບຮ່າງເຮືອນນ້ອງນ້ຳເພິ່ນເດ້ວ່າຊັ້ນ ຢາກເຫັນວ່າຊັ້ນ. ຍັງບໍ່ສ້າງຊ້ຳ. ແມ່ນ. ເອົ້າ ກະຖືວ່າໄດ້ຍົກຂຶ້ນເປັນທີ່ຮຽບຮ້ອຍເດີພີ່ນ້ອງເດີ ກໍມີແຕ່ວ່າລໍເບິ່ງລໍຊົມນຳກັນເນາະ ທາງອ້າຍຊ່າງເຮົາຊິເລັ່ງມືສ່ຳໃດເນາະ ຊິໄວສ່ຳໃດ ແລ້ວກະສີໄມ້ລາຍມືເພິ່ນ ຮູບແບບໃໝ່ວ່າຊັ້ນຊະ ທາງອ້າຍເພິ່ນນະບໍ່ເຄີຍເຮັດຊົງສະໄຕໂມເດີນວ່າຊັ້ນ ເຄີຍເຮັດແຕ່ແບບຄືເຮືອນນ້ອງປູນາເນາະ ທາງຊ່າງອ້າຍສຸດນີ້ ລອງເບິ່ງບາດນີ້ ຖືວ່າເປັນຫຼັງແລກຊ້ຳປະຈັກນີ້ ຄິດວ່ານີ້ ໂດຍ ເນາະ ເຮືອນນ້ອງນ້ຳມັນເປັນເຮືອນຫຼັງທີ່ອ້າຍຊ່າງເພິ່ນທົດສອບ ກໍວ່າໄດ້ເດ້ນີ້. ໂດຍ. ເນາະ. ໂດຍ. ເພາະວ່າລາວບໍ່ເຄີຍເຮັດລາວວ່າຫັ້ນນະ ຫາກເບິ່ງກໍຄົງຊິເປັນຢູ່ດອກ ຊະອ້າຍເລ່ລາວວ່າຫັ້ນນະ ພີ່ນ້ອງເອີຍ ສ່ວນຫຼາຍລາວກໍເຮັດອີກແບບສະໄຕໜຶ່ງວ່າຊັ້ນຊະ. ໂດຍ. ເນາະ ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈ. ໂດຍ. ບໍ່ຄິດເລີຍເນາະ. ບໍ່ຄິດເລີຍ. ມາຄິດເຫັນພີ່ນ້ອງເອີຍ ພີ່ນ້ອງຍ້ອນໄປເບິ່ງຄລິບເກົ່າໆເນາະ ກ່ອນຊິມາເຖິງຮອດມື້ນີ້ ເຫັນສະພາບເຮືອນຊານຂອງນ້ອງເພິ່ນນັ້ນແຫຼະ ກະໜັກເນາະ. ໂດຍ. ແລ້ວກະຊິລົ້ມທັບຫົວແລ້ວນະ ເອົາງ່າຍໆຊະ ເຊືອກດຶງໄວ້ຢູ່. ໂດຍ. ຄິດຢູ່ບໍ່ວ່າ ໂອ້ຍ ປີນີ້ຊິລອດຢູ່ບໍ່ເດ້? ບໍ່ຄິດເລີຍ ບໍ່ຄິດເລີຍຊິມີແບບນີ້. ຄິດວ່າມີເຮືອນເຊງແຫຼະ. ຄິດຊິມີຫຼັງດຽວນີ້ແຫຼະຕິ. ໂດຍ. ບໍ່ຄິດເລີຍວ່າຊິມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍ ຍື່ນມືມາຊ່ອຍຊີ້ບໍ່? ໂດຍ. ກໍເປັນບຸນນັ້ນແຫຼະຫຼ້າເອີຍເນາະ ເປັນບຸນເປັນນັ້ນເຈົ້າແຫຼະ ເປັນບຸນກຸສົນເຈົ້າຫັ້ນແຫຼະ ທີ່ໄດ້ເຄີຍສ້າງເຄີຍສາເນາະ. ໂດຍ. ແຕ່ຊາດປາງກ່ອນກັບຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ. ໂດຍ. ບໍ່ຕູນເຊື່ອໄດ້ໃດພີ່ນ້ອງເອີຍ ບຸນນີ້ແຫຼະນຳພາເນາະ. ໂດຍ. ມາພົບມາເຈີຫັ້ນນະພີ່ນ້ອງເນາະ ຄິດເບິ່ງ ບໍ່ແມ່ນຍາດຕິພີ່ນ້ອງ ຄົນບໍ່ຮູ້ມັນໃຜກໍຍັງ ເ ພິ່ນກໍຍັງບິແບ່ງມາຊ່ອຍຫັ້ນນະ ກໍຍ້ອນວ່ານີ້ແຫຼະ ບຸນ ເອົາງ່າຍໆໂລດ ບ່າວຕູນເຊື່ອວ່າບຸນໂລດເນາະ. ເອົາ ກໍດີໃຈນຳຫຼາຍໆ ດີໃຈແຮງ ທາງບ່າວຕູນກໍໄດ້ເນາະ. ນີ້ລະ ທາງບ່າວຕູນເຂົ້າມາແຕ່ລະເທື່ອກໍເພື່ອວ່າ ນີ້ລະ ພີ່ນ້ອງກໍ ພີ່ນ້ອງເພິ່ນເນາະ ກໍຢາກເຫັນ ບ່າວຕູນກໍເຂົ້າມາອັບເດດ ແລ້ວກໍຖ່າຍທຳໃຫ້ເບິ່ງພີ່ນ້ອງ ແລ້ວກໍຄອຍເຂົ້າມາເບິ່ງນຳນີ້ແຫຼະ ໃນສ່ວນໃດທີ່ມັນບໍ່ພໍ ໃນສ່ວນໃດທີ່ມັນຂາດມັນເກີນ ເພື່ອຊ່າງເພິ່ນໄດ້ສັ່ງ ເຮົາກໍຊິໄດ້ກະກຽມເອົາໄວ້ໃຫ້ຖືກເນາະ. ໂດຍ. ຄົງຊິບໍ່ລົ້ນດອກ ບ່າວຕູນວ່າ ຊ່າງກໍສີ່ຄົນພຸ້ນເດ້ ກໍແມ່ນນີ້ເນາະ. ໂດຍ. ແຕ່ວ່າເລື່ອງໄມ້ເລື່ອງຕອກນີ້ແຫຼະ ບາດນີ້ພີ່ນ້ອງເອີຍ ທີ່ອ້າຍລາວວ່າຂາດຢູ່ 40 ໂຕມື້ວານນີ້ ມັນໂດດ ທາງບ່າວຕູນນະບໍ່ມີອີ່ຫຼີພີ່ນ້ອງເອີຍເນາະ. ຈັກແຫຼະ ທາງທີມງານເຮົາ ແຕ່ລະຜູ້ລະຄົນ ເພິ່ນໄດ້ສັ່ງມາແລ້ວບໍ່ ຫຼືວ່າຈັ່ງໃດເນາະ? ບໍ່ຮູ້ຄືກັນ. ເພິ່ນບໍ່ໄດ້ວ່າແນວໃດບໍ່? ໂດຍ. ມັນຊິຂາດຢູ່ໂຕນີ້ພີ່ນ້ອງເອີຍ ນີ້ໆ ທີ່ອ້າຍແຫຼະລາວວ່ານະ ເປັນໂຕນີ້ ເປັນໄມ້ໂຕນີ້ ທີ່ຊິປູແປ້ນນີ້ ນີ້ຕອກໂຕນີ້ເນາະ. ໂດຍ. ນີ້ແມ່ນໂຕນີ້ ໄດ້ທີ່ແລ້ວນະ ເບິ່ງນີ້ເນາະ. ໂດຍ. ໄດ້ທີ່ແລ້ວນະ ອັນນີ້ ໂຕນີ້ນີ້ຊິເປັນໄມ້ 18 ນີ້ຊິເປັນພວກໄມ້ເສັ້ນ ອັນໄມ້ພາຫຍັງສັກຢ່າງນີ້ແຫຼະເນາະ ຊິເປັນໂຕນີ້ຕາມເບິ່ງ. ໂດຍ. ໂຕນີ້ແຫຼະ ໂອ້ ໝາກເຕົ້າຫ້ອຍຕົ້ນຢູ່ ມີໄວໆນຳເລີຍເນາະ. ໂດຍ. ຕົ້ນກ້ວຍ ຕົ້ນກ້ວຍ ຕົ້ນອ້ອຍ ຕົ້ນອ້ອຍ ແລ້ວກໍພ້ອມໄວໆ. ໂດຍ. ຫາກະເຫັນເດ້ນີ້ ທາງງ່າຍມີແຕ່ຕົ້ນກ້ວຍ ຕົ້ນອ້ອຍ ແລ້ວກໍໃບຄູນ ໃບຍໍແຫຼະທາງບ້ານ. ໂດຍ. ອັນນີ້ມີໃບຫວາຍນຳ. ໂດຍ. ຮີດນະ ຮີດເພິ່ນ. ໂດຍ. ໂອ້ ຄຳທາງນີ້ນີ້ເພິ່ນຍົກເຮືອນຍໍຊານເຮັດໃໝ່ຈັ່ງຊີ້ນີ້ ມີແຕ່ເອົາອັນນີ້ບໍ່ມາໃສ່ນຳ? ໂດຍ. ຕ້ອງມີແມ່ນບໍ່? ໂດຍ. ຖ້າບໍ່ມີນີ້ກໍບໍ່ໄດ້ອອກເດ້ນີ້ເນາະ. ໂດຍ. ເອົາ ອັນເລື່ອງບັນດົງບັນໄດເດ້ສະ ທັງອັນນ້ອງຄຳບອກເພິ່ນແລ້ວບໍ່ ວ່າເອົາຂຶ້ນທາງໃດແບບໃດ? ທາງນີ້ບັນໄດ. ບັນໄດທາງນີ້ບໍ່? ໂດຍ. ອໍ ຂຶ້ນໄປນີ້. ໂດຍ. ບໍ່ໄດ້ເຊັກ ແມ່ນຢູ່ທາງນີ້ນະນີ້ເນາະ ຢູ່ໃນຊ່ວງໂຕນີ້ ບັນໄດຂຶ້ນນີ້ ຍ່າງພຸ້ນກໍກ່ຽວນີ້ ຫັນໜ້າພຸ້ນແຫຼະເນາະ. ໂດຍ. ແຕ່ວ່າຂ້າງທາງນີ້ນະແມ່ນ ບັນໄດຂຶ້ນຢູ່ນີ້ນະແມ່ນລະບຽງນະ ຢູ່ໃນຊ່ວງນີ້ເນາະ ລະບຽງບ້ານນີ້ ອ້ອມອອກໄປຫັ້ນ ແຕ່ວ່າຝັ່ງທາງນັ້ນນະ ບ່າວຕູນໄດ້ຄຸຍກັບບ່າວຈັນ ແລ້ວກໍລົມກັນແລ້ວມື້ວານນີ້ວ່າໃຫ້ປິດເຕັມເລີຍທາງນີ້. ໂດຍ. ແມ່ນບໍ່? ແມ່ນ. ຝັ່ງທາງນັ້ນນະປິດຝາໂຊລາ ປິດເຕັມເລີຍ ມີຊ່ວງຂ້າງໜ້ານີ້ກັບທາງນີ້ ມານີ້ບັນໄດເຂົ້າໄປຫັ້ນນະ ພຸ້ນປິດໝົດ ພຸ້ນກໍປິດເບິດເລີຍ. ໂດຍ. ປິດອ້ອມມານີ້ເລີຍເນາະ. ໂດຍ. ເອົາ ພີ່ນ້ອງເອີຍ ກະຢູ່ຄືເຮືອນນ້ອງຊາຍພັດໂລ່ງທັງສອງຂ້າງ ກໍຖືວ່າແບບແນມຊ້າຍແນມຂວາກໍຖືວ່າເຫັນເບິດເລີຍນະ. ໂດຍ. ກໍງາມໄປອີກສະໄຕໜຶ່ງ ທາງນັ້ນກໍໄດ້ ຄັກໄປອີກແບບເນາະ ອັດທາງນີ້ກໍອີກແບບໜຶ່ງນະ ພີ່ນ້ອງ ກັນຕາເວັນຂຶ້ນບໍ່ ຫຼືຈັ່ງນັ້ນກໍແມ່ນອັນນັ້ນຢູ່ ຄັກຢູ່ເນາະ ແຊວໆຢູ່ພີ່ນ້ອງ. ຫຼາຍຄົນເນາະ ມາມື້ເຊົ້ານີ້. ໂດຍ ຫຼາຍ. ເບິດບ້ານບໍ່? ໂດຍ. ຄົນໃນບ້ານນີ້ເນາະ. ໂດຍ. ສ່ວນຫຼາຍເພິ່ນກໍຈັ່ງຊີ້ແຫຼະເນາະ ຍໍເຮືອນຍໍຊານ ເພິ່ນກໍຫາກັນແນວນີ້ແຫຼະເນາະ. ໂດຍ. ທີ່ເພິ່ນທີ່ໂຕນະ ເອົາງ່າຍໆຊະພີ່ນ້ອງ. ແມ່ນ. ມັນແນວນັ້ນ ແຕ່ວ່າພວກໄມ້ເສັ້ນນີ້ແຫຼະ ຕາມທີ່ອ້າຍລາວເວົ້ານີ້ ນີ້ຍັງເຫຼືອຢູ່ສ່ຳນີ້ແຫຼະພີ່ນ້ອງ. ເຮັດຫຍັງອຳ? ເຮັດຫຍັງອັນນັ້ນ? ອີຕະອຽດ ອີຕະອຽດ. ໂອ້ຍ ຢ່າດິນເດີນ້ຳເດີ ອີຕະອຽດ. ຢ່າດິນເດີ. ລາວແຍກວ່າຍັງເຫຼືອໂຕນີ້ ແຕ່ໂຕນີ້ນັ້ນອີກເສັ້ນໜຶ່ງ ເພິ່ນແຍກໄວ້ເຮັດຕ່າງຫາກ. ບັນຍາກາດກໍຄຶ້ມເນາະມື້ນີ້. ໂດຍ ເຢັນເນາະ. ເຢັນບໍ່? ເຢັນ. ເໝາະເລີຍເນາະ. ໂດຍ. ຄືຝົນຊິຕົກນີ້ໄດ໋ເຮີ້ຍ. ມື້ເຊົ້ານີ້ຄືຝົນຊິຕົກ. ຮະ? ແລະ ມື້ເຊົ້ານີ້ຄືຝົນຊິຕົກ. ບໍ່? ໂດຍ. ແຕ່ວ່າກໍບໍ່ໄດ້ຕົກລະວະ? ໂດຍ. ຄຶ້ມໆເນາະ. ແມ່ນ. ແຕ່ວ່າຢູ່ທາງບ້ານນະ ໂທຫານ້ອງຕີໜຶ່ງເພິ່ນຢູ່ມື້ເຊົ້ານີ້ພີ່ນ້ອງ. ໂດຍ. ຝົນຕົກ ແຮງ ແຕ່ຕົກບໍ່ແຮງ. ໂດຍ. ໂປຍໆຫັ້ນນະ. ໂດຍ. ພຸ້ນກ່ອນໆ ມື້ກ່ອນນັ້ນ ມື້ອ້າຍຂຶ້ນມາມື້ແລກພຸ້ນ ຕອນແລງມື້ທີ່ອ້າຍຂຶ້ນມາຮອດພີ້. ໂດຍ. ຢູ່ພຸ້ນນັ້ນພາຍຸເຂົ້າ. ແມ່ນ. ທັງລົມທັງຝົນແຮງມື້ນັ້ນນະ. ແຕ່ວ່າມື້ເຊົ້ານີ້ຕົກໂປຍໆ ແບບຮຳດອກໝາກມ່ວງຫັ້ນນະ. ໂດຍ. ຮຳດອກໝາກມ່ວງ ຮຳດອກລຳໄຍ ພີ່ນ້ອງເອີຍ. ຖືວ່າດີຢູ່ເນາະ ຜົນຂອງປີແລກວ່າຊັ້ນຊະ. ແຕ່ທາງນີ້ຍັງບໍ່ເຫັນທາງນີ້. ໂອ້ ຄືຊິໄດ້ທີ່ຮັບຈັກເນາະ. ຫົວໜ້ານອນ ຫົວໜ້າຫຼັບແຫຼະ. ສົງໄສເບິດຫຼາຍປ່ອງເຕີບຢູ່ນີ້ເນາະ. ແມ່ນ. ເບິດຫຼາຍປ່ອງເຕີບຢູ່ນີ້. ເອົາ ກໍບໍ່ເປັນຫຍັງເນາະ ປົກກະຕິແຫຼະພີ່ນ້ອງເອີຍ ທຳມະດາ. ເພິ່ນກໍກິນກັນນີ້ລະເນາະ ວັນຍໍເຮືອນຍໍຊານ. ເຈົ້າລາວໄດ້ຍິນບໍ່ຈັກ ຫຼືເວົ້າຄືນີ້ຕື່ນລະ. ລາວໄດ້ຍິນແລ້ວ. ວ່າລາວຢຽດແອວຊື່ດອກ. ບໍ່ແມ່ນລາວນອນດອກ ປວດແອວ ນີ້ເດ້. ລາວພັກ. ຮະ? ເຮົາວ່າລາວພັກ ເຈັບແອວ. ພັກຜ່ອນເດ້ ເຈັບແອວ ລາວເມື່ອຍເນາະ. ເວົ້າຫຍອກລາວວ່າແຕ່ລາວເມົາຕິ. ໂດຍ. ລາວຮ້າຍເດ້ເນາະ. ເມົາເນາະ ກິນໂປ່ງດຽວລາວເມົາ. ຮະ ເປັນແນວໃດ? ໄດ້ທີ່ແລ້ວບໍ່? ກຶມໆບໍ່? ໂອ້ຍ ພີ່ນ້ອງເອີຍ ຄືຊິເບິດມື້ແລ້ວມື້ນີ້ເນາະ. ໂອເຄຊະນ້ອງເອີຍ ທາງອ້າຍໄປວຽກຕໍ່ກ່ອນບາດນີ້ເດີ. ໂດຍ. ດຽວຊ່ວງແລງໆພຸ້ນແຫຼະ ຊິກັບເຂົ້າມາຫາໃໝ່ເດີ. ໂດຍ. ຢູ່ດີມີແຮງ. ໄປ ສະບາຍດີພີ່ນ້ອງກ່ອນລະ. ສະບາຍດີ. ໂດຍ ດີໃຈນຳອີກຄັ້ງເດີ. ໂດຍ. ຂອບໃຈເດີ. ໂດຍ ໂດຍ ໂດຍ. ໄປ ຖ້າມີຫຍັງຂາດກໍແມ່ນອັນ ອາໂລໂປເຂົ້າບອກໄດ້ເດີ. ພວກ 5 ຄູນ 10 ແມ່ນບໍ່? ທາງທີມງານເຮົາດຽວປຶກສາກັນອີກກ່ອນເດີ. ຂາດຢູ່ 40 ໂຕເນາະ. ໂອເຄ ພີ່ນ້ອງເອີຍເນາະ. ໄປ ບາດນີ້ແດ່ ງ່າຍຊ່າງເພິ່ນເຮັດວຽກເຮັດງານຕໍ່ກ່ອນເນາະ. ກຳລັງຕີໄມ້ອີ່ສັງນະພີ່ນ້ອງເອີຍ. ບໍ່ຕົ້ນກໍບໍ່ຈັກເນາະ. ນີ້ແຕ່ເບິ່ງນຳກັນພີ່ນ້ອງເອີຍ. ຖືວ່າເລີ່ມແລ້ວ ດຳເນີນການບາດນີ້ເນາະ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງ ເບິດສູ່ຜູ້ສູ່ຄົນ ລ່ຳໆລວຍໆ. ສຳລັບຄລິບນີ້ ບໍ່ຕູນຈົບລົງໄວ້ພຽງສ່ຳນີ້ກ່ອນ. ສຳບາຍດີເດີພີ່ນ້ອງເດີ.